ເພິ່ນບໍ່ນອນໜາວໆກໍຍັງມາ. ເພິ່ນຂາດດົນລະເດ້ ເປັນເດືອນໜຶ່ງເດືອນປາຍລະ. ມາພໍ້ເທື່ອໜຶ່ງເທື່ອດຽວນີ້ ຫ້ວຍ ຈັດໜັກຈັດເຕັມ ເອົາຈົນສະແພໄຂ້ອີກເດີ. ເອົາໄປເລີຍ. ພໍດີແລ້ວລາວຊິປົບເມືອອີກນະ. ເອົາ ສະບາຍດີເນາະທຸກຄົນເນາະ ມື້ນີ້ກໍມາຫາບ່າວສຸກຄືເກົ່າທຸກຄົນເອີຍ. ບໍ່ໄດ້ໄປທາງໃດ ມາຫາແຕ່ບ່າວສຸກ. ເພິ່ນຢູ່ເຮືອນຢູ່ບໍ່? ນີ້ເຫັນແຕ່ແມ່ເພິ່ນ. ສະບາຍດີ ບ່າວສຸກຢູ່ເຮືອນບໍ່? ຢູ່ກັບເມຍເພິ່ນພຸ້ນແຫຼະ ຢູ່ເຮືອນພຸ້ນ. ໂອ້ ຢູ່ທາງເຮືອນພຸ້ນ. ເພິ່ນຢູ່ເທິງພຸ້ນທຸກຄົນເອີຍ. ໂອ້ ອາກາດໜາວໆ ເພິ່ນຢູ່ທາງເຮືອນເນາະ. ຊິຂຶ້ນໄປຫາເພິ່ນ. ເພິ່ນເຮັດຫຍັງເດ້ຢູ່ເທິງນີ້ເດ້? ບ່າວສຸກ ບ່າວສຸກ ທຸກຄົນເອີຍ ເພິ່ນຢູ່ຫ້ອງນີ້ ເພິ່ນນອນບໍ່? ບ່າວສຸກ. ໂອ້ ແຕ່ປະຕູບໍ່ໄດ້ລັອກ. ເຮັດຫຍັງ? ນອນບໍ່? ຢູ່ກັບໃຜລະ? ຢູ່ຜູ້ດຽວ. ຢູ່ຜູ້ດຽວ? ເປີດປະຕູໃຫ້ແດ່ຕິ. ໂອ້ ອີໜາຍນີ້. ທຸກຄົນເອີຍ ອາກາດໜາວໆນີ້ກໍເສື້ອແພກໍບໍ່ໃສ່ເນາະ. ເອີຍ ອີໜາຍນີ້ ຕາໄລນາງເອີຍ. ມາຫາເຈົ້າຫັ້ນແຫຼະ. ເຮັດຫຍັງລະ ຢູ່ກັບໃຜ? ຢູ່ຜູ້ດຽວ. ແມ່ນບໍ່? ແມ່ນ ເຈົ້າເວົ້າວ່າເຈົ້າຢູ່ກັບເມຍ. ໂອ້ຍ ແມ່ນລະ ຂີ້ຕົວະ. ຂີ້ຕົວະ ແມ່ນຊະບໍ່? ເບິ່ງ ຂ້ອຍຊິເບິ່ງ. ໂອ້ຍ ອີໜາຍນີ້ ໂພດໂພອີ່ຫຼີ. ຫັ້ນ ຢູ່ກັບສາວແພທຸກຄົນເອີຍ. ເອີຍ. ມາເຫິງປານໃດລະ? ໂອ້ຍ ມາເອົາວານນີ້. ມາເອົາວານນີ້. ເຈົ້າບໍ່ໄປນຳເອົາ? ໂອ້ຍ ມາເອງນະ. ລາວແຫຼະໄປນຳ. ບໍ່? ນະ ປານນັ້ນວ່າຊຳເມຍບໍ່ງຶດດອກ. ວ່ານ້ຳມັນ ນ້ຳມັນນັ້ນແຫຼະມາຫາເຮົາ. ໂອ້ຍ ມາແຕ່ເມື່ອວານນີ້ ເຮົາເຄື່ອງຂອງມາ. ບ່າວສຸກເພິ່ນໄປນຳ. ໄປຫາເວົ້າວ່າໝູ່ໄປນຳ. ແຕ່ຕົວເອງຢາກມາ ຢາກມາຫາໝູ່ ແລ້ວກໍ ໂອ້ຍ ວ່າໝູ່ໄປນຳ. ທຸກຄົນເອີຍ. ໄປນຳ ຂ້ອຍກໍບໍ່ມາດອກ. ເອີຍ ໄປນຳເພິ່ນ ອີໜາຍນີ້ວ່າໄປເລີຍ. ເຈົ້າເອົາແລ້ວໄປນຳ. ເອີຍ ນັ້ນ ໜ້າຕາແນວນີ້ຈັກໄປນຳ. ມື້ນັ້ນຕາກ້ອງກໍໄປຫາຂ້ອຍ. ຂ້ອຍກໍມາຫາເພິ່ນ ຫຼັງຈາກຂ້ອຍໄປຫາເຈົ້າມື້ນັ້ນ ຂ້ອຍມາຫາເພິ່ນ ເພິ່ນວ່າ ໂອ້ຍ ຊິໄປນຳອີຫຍັງ ພາສາເມຍ ເພິ່ນວ່າ ບໍ່ແມ່ນຊິບໍ່ຈັກທາງເຮືອນມາ ເພິ່ນວ່າໄດ໋. ໂອ້ຍ. ບັດແລ້ວໄປນຳເອົາເຈົ້າບໍ່ນະ? ເພິ່ນມາເອງເລີຍ ໄປເອົານ້ຳມັນຫັ້ນ. ລາວມານຳເອົາຂ້ອຍມື້ເຊົ້ານີ້. ມາແລ້ວຄ່ຳ. ຊິເຊື່ອຜູ້ໃດດີທຸກຄົນເອີຍ ຊິເຊື່ອບ່າວສຸກ ຫຼືຊິເຊື່ອສາວແພ? ຢູ່ເດືອນສອງເດືອນນັ້ນຍັງບໍ່ໄດ້ໄປນຳ ທີ່ວ່າຊິໄປນຳເພິ່ນ. ແມ່ນບໍ່? ກໍແນວຂ້ອຍວ່າ ຖ້າວ່າເຈົ້າໄປນຳເອົາ. ລາວເວົ້າວ່າລາວໜາວ ລາວກໍເລີຍໄປນຳຂ້ອຍ. ໄປໃສບໍ່ຢູ່ ມັນບໍ່ອຸ່ນ ລາວວ່າ. ຟືນບັກໃຫຍ່ ເວົ້າວ່າຕົວເອງອຸ່ນ. ບອກຄືໝູ່ບໍ່ໄດ້ໄປນຳ. ປາກແຂງເນາະ ເຂົາເຈົ້າ ເຈົ້າກໍເມືອຄືນໂລດສາວແພເອີຍ. ຫັ້ນແຫຼະ. ໝູ່ບໍ່ໄດ້ໄປນຳ ກວ່າໝູ່ໄປນຳ. ເມືອຄືນໂລດ ເຂົາບອກຈັ່ງຊັ້ນຫະ. ໄປເວົ້ານຳໜ້າອັນນີ້. ໜາວ. ເພິ່ນໜາວເນາະ. ມາເຫິງປານໃດນະ? ໂອ້ຍ ມາເມື່ອວານ. ມາເມື່ອວານນີ້. ປາໂທ ນອນນຳກັນແລ້ວເນາະ ມື້ຄືນນີ້ເນາະ. ມັນໜາເປັນບ້ານະ ໃສນະເຮົາ. ແມ່ນບໍ່ສາວແພ? ລາວເຮັດຫຍັງກັບເຈົ້າ? ໂອ້ຍ ຢ່າມາຕ້ອງມາຖາມ. ນອນກອດເບິດຄືນແລ້ວເນາະ. ໂອ້ຍ ບໍ່ໄດ້ພໍ້ກັນດົນທຸກຄົນເອີຍ. ບ່າວສຸກກັບເມຍເພິ່ນກັບມາຄືນດີກັນແລ້ວເນາະທຸກຄົນເນາະ. ມື້ຄືນນີ້ເພິ່ນວ່າ ໂອ້ຍ ນອນກອດກັນເບິດຄືນ ສາວແພວ່າ. ປາໂທ ຕາອີສາເດ້ເນາະ. ເປັນສິບຕາແດດອອກໄປເລີຍ. ອາກາດໜາວໆຈັ່ງຊີ້ກໍມີຄົນກອດກໍອຸ່ນແຫຼະ. ສົງສານຄົນບໍ່ມີຄູ່ນີ້ເດີ. ອີນາແພ ໝູ່ບໍ່ໄດ້ໄປນຳ ກໍໝູ່ໄປນຳ. ລາວຂີ່ລົດໄປນຳຂ້ອຍ ລາວຖາມວ່າ ສາວໄຊຂຶ້ນດົງທາງໃດຊິມາ ລາວເວົ້າ. ສາວໄຊເພິ່ນບໍ່ຢູ່ກໍເລີຍເອົາເຈົ້າມາກ່ອນເນາະ. ເອີຍ ພີ່ບ້ານຊິໄປນຳຄົນແນວນີ້ ທາງບໍ່ງາມກໍບໍ່ມີ. ເບິ່ງ ມື້ແລງບໍ່ຕ້ອງນອນນຳລາວເດີ ມື້ແລງເດີ ລາວເວົ້າຈັ່ງຊີ້ເດີ. ຢາກນອນນະ. ໄປມາເອງວ່າໝູ່ໄປນຳ. ເພິ່ນໄປນຳໝູ່ຍັງບໍ່ຍອມຮັບ. ບໍ່ ຖຽງຕໍ່ປາກຕໍ່ຄຳແນວນີ້ ເມືອ ເມືອນາງເອີຍ. ນະ ຊິມາຊິໄລ່ເມຍເມືອລະບາດນີ້. ອີ່ຫຼີແຫຼະ. ນະ ໝູ່ບໍ່ໄດ້ໄປນຳກໍໝູ່ໄປນຳ. ໄປນຳໝູ່ຍັງບໍ່ຢາກຍອມຮັບ. ເຈົ້າວ່າຄົນແນວໃດ? ເປັນຄົນຜີບ້າຜີບໍເນາະ. ໄປເຊື່ອມັນ ໂອ້ຍ ມັນໜ້າກິນເລີຍ. ທຸກຄົນເອີຍ ຍິນດີນຳບ່າວສຸກເນາະ ເມຍເພິ່ນກັບມາຢູ່ນຳລະ. ເພິ່ນ ພິ່ນ ບໍ່ນອນໜາວໆກໍຍັງມາ. ເພິ່ນຂາດດົນລະເດ້ ເປັນເດືອນໜຶ່ງເດືອນປາຍລະ. ມາພໍ້ເທື່ອໜຶ່ງເທື່ອດຽວນີ້ ຫ້ວຍ ຈັດໜັກຈັດເຕັມ ເອົາຈົນສະແພໄຂ້ອີກເດີ. ເອົາໄປເລີຍ. ພໍດີແລ້ວລາວຊິປົບເມືອອີກນະ. ເມືອບັດນີ້ໃດ ມາກໍບໍ່ໃຫ້ມາເດີ ຜີບ້າຜີໝູຫຍັງ. ບໍ່ ໃຫ້ສຽກມາ ໄປນຳເອົາ ໝູບໍ່ມາດອກ. ໂອ້ຍ ອັນຍ່າງມາເອງ ວ່າໝູໄປນຳ. ໃຫ້ຍ່າງມາ ຂີ່ລົດໄປຫາຢູ່ເຮືອນ ແລ້ວກໍຖາມວ່າ ສາວໄຊເຮືອນໃດຊິມາ. ແລ້ວກໍວ່າໄປນຳເມືອ. ເອີນະ. ເອົາໄປເລີຍ ແຕ່ໝູອັນນັ້ນຈະບອກ ໝູບໍ່ໄດ້ເວົ້າຫຍັງໝູ. ສ່ຳເພື່ອນໃຜຊິບໍ່ຮູ້ຈັກ ຍ່າງມາເອງກໍໄດ້. ແຕ່ວ່າກໍຢາກໃຫ້ໄປເອົາຫັ້ນແຫຼະເນາະ. ແຕ່ວ່າອີໜ້ານີ້ ຖ້າແມ່ນສະຄູໝົດເລື່ອງລາວຂອງໝູ. ທຸກຄົນເອີຍ ຈັດໜັກຈັດເຕັມແລ້ວລາວ ບັດນີ້ອາກາດໜາວໆ ຈັ່ງຊີ້ຊ້ຳນະ. ຄືເອົານ້ຳມັນ ເນາະ. ຄົນເອີຍ ຈັກຜູ້ໃດໄປນຳໃຜ ຈັກຜູ້ໃດມາເອງເນາະ ບັດນີ້ເນາະ ຈັກຊິເຊື່ອໃຜດີ. ອັນເຮົາຊິໄປນຳ ໂອ້ຍ ໄປນຳ ບໍ່ໄປນຳແຕ່ເຫິງ. ໄປນຳເຮັດວຽກບໍ່ດີບໍ່ ໄປນຳມາເຮັດວຽກເຮັດງານ. ລາວເວົ້າວ່າລາວຄິດຮອດສາວໄຊແດ່ ແລ້ວລາວກໍເລີຍມາເອົາຂ້ອຍເລີຍ. ອາກາດມັນໜາວເນາະ. ອາກາດມັນໜາວ ແລ້ວກໍໄປເອົາມາແທນກັນ. ຢ່າເຮັດໜ້າກັບເຮົາ ຊິຫາຍເພິ່ນ. ມື້ແລງ ດີແຕ່ວ່າລາວມາ. ມື້ແລງກໍນອນກອດເບິດຄືນແຫຼະ ມື້ແລງ. ແຕ່ເຮົາເວົ້າໄປອີໜ້າ. ບໍ່ໄດ້ພໍ້ດົນລະເດ້ ບໍ່ຄິດຮອດແດ່ບໍ່ສະ? ຮະ? ໂອ້ຍ ຄິດຮອດຜີບ້າຫຍັງ ເອົາເມຍມາໃໝ່. ເວົ້າຫຼິ້ນດອກເຮົາ. ພໍດີລາວຊິເມືອອີກ ລາວຍັງໂທລະສັບຢາກຫາຍ ຫັ້ນເວົ້າມາອີກລະ. ເອີຍ ກັບສາວຫາຍຈ້າງຊິມາ. ໂອ້ຍ ລາວກໍຫາຍອີກເນາະ. ໜ້າຕາດຽວນີ້ ຫາວ່າເນາະ ເຈົ້າກໍເນາະ. ໃຜຊິສູ້ເມຍເກົ່າຈະໄດ້. ນະ ຢ່າເວົ້ານາ ເມຍເກົ່າຈະວ່າງາມໆນະ ໃຜຊິສູ້ໄດ້. ມັນຖືກກຳປັ້ນແຫຼະ ອີນາງແພເວົ້າແອກັບເຮົາ. ເຮົາແລ້ວບໍ່ຢາກ. ຢູ່ດີນະ ບໍ່ເກັ່ງແນວນີ້ ເກັ່ງທີ່ນາງໃສ່ ໄປທາງໃດກໍໄປເລີຍນະ ບໍ່ໄດ້ວ່າ. ທຳເປັນຄືເນາະ. ບໍ່ເວົ້າຄວາມໜ້າຄື ເອີຍ ຄື ສຸດທ້າຍກໍໄປນຳໝູ່. ໄປເວົ້ານຳມັນ. ເພິ່ນເອີຍ ພວກເພິ່ນກໍພາກັນຢູ່ຫ້ອງ ບໍ່ໄດ້ອອກແຕ່ຫ້ອງແຫຼະ ອາກາດໜາວໆຈັ່ງຊີ້. ຂ້ອຍມານີ້ທຳທ່າຜິດກັນຮ້າຍກັນ ບັດທີຂ້ອຍໄປນີ້ຢູ່ສອງຕໍ່ສອງນີ້ ໂອ້ຍ ບໍ່ໄດ້ອອກຕາຂ້າງກັນແລ້ວນີ້ເນາະ. ໂອ້ຍ ຢູ່ດີນະນາງເອີຍ. ແມ່ນບໍ່? ຈັດໜັກຈັດເຕັມບໍ່ມື້ຄືນນີ້? ເອີຍ ອີນາຍອັນນີ້ ບໍ່ ທຳລຸທຳດີອີ່ຫຼີລໍ. ວ້າຍ ຕອນນັ້ນປາລາວນອນຕຽງແລ້ວ. ບໍ່? ໂອ້ຍ ບໍ່ຢັດມາຫາເຮົາ ຫ້ອງຕົວເອງກໍມີ ຢັດມາຫ້ອງໝູ່. ບໍ່? ໃຜເດີນມາຫາເພິ່ນ. ໂອ້ຍ ອາກາດ ຫ້ອງເຮົາຢູ່ໃນນີ້ ເອີຍ ອີນາຍເຊື່ອລະ. ອາກາດມັນໜາວເນາະ. ຂ້ອຍໄປນອນຫ້ອງສາວໄຊ. ໄປນອນຕຽງເພິ່ນ. ໄປເອົານ້ຳມັນ. ຢ້ານບໍ່ສຸກບໍ່ຊິຍ່ອຍໄປຫາ. ຫ້ອງເຮົາຢູ່ນີ້ ຫ້ອງຕົວເອງຢູ່ພຸ້ນ. ປະຕູກໍເຄາະປະຕູໝູ່ ເປີດໃຫ້ກໍຫາຍ ກໍກັບມາເຂົ້ານອນຄືເກົ່າ. ຄືເວົ້ານະ ຖ່າຍໄປຖ່າຍໄປຍັງເວົ້າໝົດ ສຸອັນສຸແນວລະຟັງ. ໂອ້ຍ ສຸອັນສຸແນວແລ້ວເນາະ ບໍ່ໄດ້ພໍ້ກັນດົນລະ. ໂອ້ ທຸກຄົນເອີຍ ບາດນີ້ກໍຊິໄດ້ເຫັນບ່າວສຸກກັບເມຍລາວແລ້ວເນາະ ບາດນີ້ເນາະ ເພາະວ່າເພິ່ນກໍກັບມາຫາກັນຄືເກົ່າແລ້ວທຸກຄົນເອີຍ. ບາດນີ້ກັນ ບ່າວສຸກເພິ່ນກໍມີແຮງແລ້ວ ບາດນີ້ເມຍມາຫາລະເດ້ ເມຍກັບຄືນມາແລ້ວ ຈະມາວ່າເອົາຜ້າຫົ່ມປົກຫົວ ຮະ? ລາວເວົ້ານຳບໍ່ທັນ ແລ້ວກະຢາກ ຄືເອົານ້ຳມັນອີນາງແພວ່າຄື ເອີຍ ໄປເອົາເພິ່ນ. ດຽວມື້ອື່ນຂ້ອຍຊິມາຫາໃໝ່ເດີ ຊິມາຟັງຂ່າວວ່າເປັນມາຈັ່ງໃດ. ເຊົ້າໜ້າອີນາຍ ແຕ່ແມ່ນໂພດແມ່ນໂພຢາກມາຫາໝູ່. ໂອ້ຍ ມາແລ້ວເນາະ ແມ່ເຈົ້າກໍໃຫ້ຂ້ອຍເຫັນລາວທອດຂະໜົມຢູ່ລຸ່ມ ພວກເຈົ້າພາກັນຂຶ້ນມານອນຢູ່ເທິງເສີຍພີ້ເນາະ. ພາກັນເຮັດອີ່ຫຍັງລະ? ໂອ້ຍ ເພິ່ນນະ ອີນາຍນີ້ ໂອ້ຍ ໄດ້ຄລິບມື້ໜຶ່ງ ທຳຄລິບ. ສາວແພກະໄປຢູ່ເຮືອນແມ່ກັນງາມຂຶ້ນລະເດ້. ໂອ້ ຄົນຜູ້ເກົ່າ ໃຄກໍຢູ່ກັບບ່າວສຸກເດ້ ແລ້ວເງິນຂາຍເຂົ້າກໍເອົານຳລາວໄປຊື້. ລາວບໍ່ໃຫ້. ບໍ່ ຢາກໃຫ້ວຽກ ບໍ່ໃຫ້ກໍຕີເອົາໂລດ. ຢາກເຮັດບໍ່ແລ້ວກໍໜີ. ກ່ຽວເຂົ້າໄຮ່ບັກໃຫຍ່ມັນ. ສອງຄົນເບິດມື້. ແລ້ວຊ້ຳ ເອີຍ ລາວນອນຢູ່ຖຽງ. ບໍ່ໄດ້ເຮັດຊ່ອຍ ໄປເວົ້າ ເອົາໃນກອງວ່າທາງບໍ່ເຮັດວຽກເຮັດງານ. ບໍ່ໄດ້ບູ ສອງຄົນເພື່ອນຈັກໄປແລ້ວ. ໂອ້ ໜ້າເວົ້າ ເວົ້າຄືໃນກອງ. ວ່າເຮັດສອງຄົນ ສອງຄົນ ໂອ້ຍ ສອງຄົນຊິໄປແລ້ວໃຫ້ບັກໃຫຍ່. ຄັນໄດ້ຊິບໍ່ແລ້ວ. ຖຽງນະ ຊິນັ່ງຫຼິ້ນຄືເຈົ້າຫາ ຖຽງໝູ ຖຽງເປັນ ຖຽງເປັນ. ສາວໄຊຮູ້ ສາວໄຊວ່າຊິຕີເຈົ້າ. ເອີນະ ຂາຍເຂົ້າເບິດເລີຍເນາະ. ເຈົ້າຮູ້ ເຈົ້າກໍຮູ້. ໂອ້ຍ ເຈົ້າເຂົ້າບໍ່ແລ້ວກໍມາ ບໍ່ແລ້ວກໍປັ້ນສະປະ ປັ້ນສ່ຳເຮົາກ່ຽວແລ້ວເນາະ. ໂອ້ຍ ນີ້ບໍ່ໄດ້ພໍກີບບໍ່? ບໍ່. ເອີ ເອີນະ ລາວເວົ້າວ່າລາວຊິຝາກໃຫ້ສາວໄຊ ລາວກໍບໍ່ໄດ້ຝາກຊ້ຳ. ເອີ ຄວາມລາວຕົວະ ຊິພາບອກໝູ່ນາ ອັນນີ້ນາ ອັນນີ້ ເອົາຊິປັນບໍ່ໃຫ້ ແມ່ນລາວເອົາໄປເປສາວເບິດລະບໍ່? ແມ່ນບໍ່? ເອີນະ ເປສາວເບິດຄັກໆ ບ່າວສຸກ ໄປເວົ້ານຳມັນ. ເອົ້າ ພວກເຈົ້າເຄຍກັນເອງເດີ ຂ້ອຍຊິເມືອແລ້ວເດີ. ເຈົ້າເຄຍກັນເອງຊະ ເມືອກ່ອນບາດນີ້ ມື້ອື່ນຈັ່ງຊິມາຫາໃໝ່ເດີ. ເອົາບໍ່ດອກ ປຸກເອົາ ອຸນີ້ນະ ເອີ ມາກວດນີ້ຫຼໍອີ່ຫາຍ. ທຸກຄົນເອີຍ ບາດນີ້ກໍຊິຂໍຕົວເມືອກ່ອນເນາະ ບາດນີ້ເນາະ ໃຫ້ບ່າວສຸກເພິ່ນໄດ້ນອນກັບເມຍເພິ່ນ ເພາະວ່າເມຍເພິ່ນມາເມື່ອວານນີ້ ທຸກຄົນເອີຍ. ເພິ່ນບໍ່ທັນໄດ້ເຕັມອີ່ມເຕັມໝາກເພິ່ນດອກ ກຳລັງມາເມື່ອວານນີ້ເນາະ ນີ້.